ວງວຽງຈັນປະເມີນການພົ້ນທຸກ. ກອງປະຊຸມປະເມີນການພົ້ນທຸກຂອງແຂວງວຽງຈັນໄດ້ຈັດຂຶ້ນຢ່າງເປັນທາງການໃນວັນທີ 24 ເມສາ 2026 ນີ້ ໂດຍການເປັນປະທານຂອງທ່ານ ພູວົງ ບຸນສູ່ ປະທານຄະນະກຳມະການປົກຄອງແຂວງວຽງຈັນ, ມີທ່ານ ຄອນສະຫວັນ ສີອັກຂະສອນ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ ພ້ອມດ້ວຍການນຳບັນດາເມືອງເຂົ້າຮ່ວມ. ທ່ານ ໂນວາ ແຊເຕີນ ແລະ ທ່ານນາງ ເດືອນເພັງ ວົງໄຊ ຮອງຫົວໜ້າຂະແໜງພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໄດ້ຂຶ້ນຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກປະຈຳປີ 2025 ແລະ ທິດທາງແຜນການປີ 2026 ແລະ ບົດສະຫຼຸບການປະເມີນສະພາບພົ້ນທຸກຕາມດຳລັດ 348/ລບ ເຊິ່ງທ່ານໄດ້ກ່າວວ່າ ທົ່ວແຂວງປະກອບມີ 431 ບ້ານ, ມີ 81,249 ຄອບຄົວ, ພົນລະເມືອງທັງໝົດ 398,787 ຄົນ, ຍິງ 200,457 ຄົນ, ບ້ານພົ້ນທຸກມີ 431 ບ້ານ ກວມເອົາ 100 ສ່ວນຮ້ອຍ, ມີຄອບຄົວພົ້ນທຸກ 80,560 ຄອບຄົວ ກວມເອົາ 99 ກວ່າສ່ວນຮ້ອຍ, ມີຄອບຄົວທຸກຍາກ 689 ຄອບຄົວ ກວມເອົາເກືອບ 1 ສ່ວນຮ້ອຍ, ບ້ານພັດທະນາ 234 ບ້ານ ກວມເອົາ 54 ກວ່າສ່ວນຮ້ອຍ, ມີຄອບຄົວພັດທະນາ 68,335 ຄອບຄົວ ກວມເອົາ 84 ກວ່າສ່ວນຮ້ອຍ. ທຽບໃສ່ຂໍ້ມູນປີ 2020 ຈຳນວນບ້ານເພີ່ມຂຶ້ນເກົ້າບ້ານ ຍ້ອນມີການໂຮມບ້ານ, ແຍກບ້ານ, ມີຄອບຄົວພົ້ນທຸກເພີ່ມຂຶ້ນ 5,735 ຄອບຄົວ ເທົ່າກັບ 7 ກວ່າສ່ວນຮ້ອຍ, ຄອບຄົວພັດທະນາເພີ່ມຂຶ້ນ 19,674 ຄອບຄົວ ເທົ່າກັບ 24 ກວ່າສ່ວນຮ້ອຍ, ຄອບຄົວທຸກຍາກຫຼຸດລົງ 2,816 ຄອບຄົວ ເທົ່າກັບ 3 ກວ່າສ່ວນຮ້ອຍ, ບ້ານພັດທະນາເພີ່ມຂຶ້ນ 217 ບ້ານ ເທົ່າກັບ 50 ກວ່າສ່ວນຮ້ອຍ. ຈຳນວນບ້ານເຂົ້າເຖິງໂຮງຮຽນປະຖົມ ຫຼື ໂຮງຮຽນມັດທະຍົມຕອນຕົ້ນບັນລຸໄດ້ 431 ບ້ານ ກວມເອົາ 100 ສ່ວນຮ້ອຍ, ເຂົ້າເຖິງການບໍລິການສຸຂະພາບຂັ້ນພື້ນຖານບັນລຸໄດ້ 431 ບ້ານ ກວມເອົາ 100 ສ່ວນຮ້ອຍ, ມີແຫຼ່ງນ້ຳສະອາດບັນລຸໄດ້ 431 ບ້ານ ກວມເອົາ 100 ສ່ວນຮ້ອຍ, ມີເສັ້ນທາງຄົມມະນາຄົມ ແລະ ຂົນສົ່ງທີ່ສາມາດທ່ຽວໄດ້ຕະຫຼອດປີ ບັນລຸໄດ້ 431 ບ້ານ ກວມເອົາ 100 ສ່ວນຮ້ອຍ, ເຂົ້າເຖິງການບໍລິການດ້ານໂທລະຄົມມະນາຄົມ ແລະ ສື່ສານບັນລຸ 431 ບ້ານ ກວມເອົາ 100 ສ່ວນຮ້ອຍ, ເຂົ້າເຖິງການຊື້ຂາຍ ແລະ ແລກປ່ຽນສິນຄ້າ ຫຼື ຕະຫຼາດບັນລຸ 431 ບ້ານ ກວມເອົາ 100 ສ່ວນຮ້ອຍ, ມີຕາຂ່າຍໄຟຟ້າໃນລະບົບບັນລຸ 431 ບ້ານ ກວມເອົາ 100 ສ່ວນຮ້ອຍ ແລະ ມີຄອບຄົວພົ້ນທຸກກວມເອົາ 70 ສ່ວນຮ້ອຍຂຶ້ນໄປ ຂອງຈຳນວນຄອບຄົວທັງໝົດພາຍໃນບ້ານ ບັນລຸ 431 ບ້ານ ກວມເອົາ 100 ສ່ວນຮ້ອຍ. ໃນໂອກາດນີ້ ທ່ານ ພູວົງ ບຸນສູ່ ໄດ້ມີຄຳເຫັນໂອ້ລົມ ໂດຍໄດ້ເນັ້ນໜັກບາງບັນຫາທີ່ສຳຄັນ ເປັນຕົ້ນ ໃຫ້ບັນດາຫົວໜ້າພະແນກການຂັ້ນແຂວງ ເປັນເຈົ້າການປະສານສົມທົບກັບແຕ່ລະເມືອງ, ຄົ້ນຄວ້າ ແລະ ສ້າງແຜນການແກ້ໄຂບັນດາມາດຕະຖານທີ່ຍັງບໍ່ບັນລຸ ທີ່ຂຶ້ນກັບຄວາມຮັບຜິດຊອບຂອງຂະແໜງການຂອງຕົນ, ເຊິ່ງໄດ້ລະບຸຢູ່ໃນດຳລັດ 348/ລບ ຕ້ອງມີຄວາມຮັບຜິດຊອບໂດຍກົງ. ຈາກນັ້ນກໍຊອກຫາ, ລະດົມແຫຼ່ງທຶນ ແລະ ຈັດສັນງົບປະມານ, ຈັດຕັ້ງກຳລັງພະນັກງານສົມທົບກັບເມືອງ, ພ້ອມກັນແກ້ໄຂໃຫ້ບັນລຸຕາມມາດຖານ ແລະ ມີຄວາມຍືນຍົງ, ເປັນຕົ້ນແມ່ນ ການສ້າງໃຫ້ບັນລຸມາດຕະຖານບ້ານພົ້ນທຸກ, ເມືອງພົ້ນທຸກ, ການສ້າງໃຫ້ບັນລຸມາດຕະຖານບ້ານພັດທະນາ, ມາດຕະຖານການສ້າງເມືອງເຂັ້ມແຂງຮອບດ້ານ ແລະ ການສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນຊົນນະບົດ ແລະ ການສ້າງຈຸດສຸມພັດທະນາຕ່າງໆ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ, ໃຫ້ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ຄະນະຮັບຜິດຊອບ ແລະ ກອງເລຂາຂັ້ນແຂວງ ຮີບຮ້ອນປັບປຸງບັນດາຂໍ້ມູນໃຫ້ສຳເລັດໂດຍໄວ ແລະ ຕາມການປະກອບຄຳເຫັນຂອງຜູ້ແທນ ໃຫ້ສອດຄ່ອງຕາມຄວາມເປັນຈິງ. ຖ້າມີບັນຫາໃດຍັງບໍ່ທັນຈະແຈ້ງ ຫຼື ບໍ່ລະອຽດນັ້ນ, ໃຫ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ, ລວມທັງຂັ້ນສູນກາງ, ແຂວງ, ເມືອງ ແລະ ບ້ານ ເພື່ອສ້າງຄວາມເປັນເອກະພາບໃນການຈັດຕັ້ງປະຕິບັດ. ພາຍຫຼັງການປັບປຸງຖານຂໍ້ມູນສຳເລັດແລ້ວ, ໃຫ້ລາຍງານ ຄະນະປະຈຳພັກແຂວງ ເພື່ອຂໍທິດຊີ້ນຳ ແລະ ສະເໜີໃຫ້ປະທານຄະນະກຳມະການປົກຄອງແຂວງ ອອກຂໍ້ຕົກລົງຮັບຮອງຜົນການປະເມີນຢ່າງເປັນທາງການ.